ານຜູ້ຊົມ, ເຮືອນແພສາຍນ້ຳລີກຢູ່ບ້ານຄອນເລືອງ ເມືອງເຟືອງ ແຂວງວຽງຈັນ ເປັນສະຖານທີ່ທ່ອງທ່ຽວແຫ່ງໜຶ່ງຢູ່ແຄມສາຍນ້ຳລີກ ທີ່ມີທິວທັດທຳມະຊາດສວຍງາມຕະຫຼອດປີ ແລະ ກໍເປັນຈຸດສົນໃຈຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ທ່ານນາງ ເຂັມພອນ ວົງພະຈັນ ເຈົ້າຂອງເຮືອແພສາຍນ້ຳລີກ ແລະ ຣີສອດ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ແຮງຈູງໃຈທີ່ຢາກມາພັດທະນາແຫຼ່ງທ່ອງທ່ຽວຢູ່ຈຸດບ້ານຄອນເລືອງ ຍ້ອນເຫັນວ່າຈຸດດັ່ງກ່າວເປັນຈຸດໜຶ່ງຂອງເມືອງເຟືອງທີ່ມີທຳມະຊາດທີ່ອຸດົມສົມບູນ ແລະ ສວຍງາມຕະຫຼອດປີ, ບວກໃສ່ຄວາມມັກຮັກໃນການທ່ອງທ່ຽວ, ຈຶ່ງໄດ້ສຳປະທານເຂດນີ້ເພື່ອເຮັດເຮືອແພ ແລະ ຣີສອດ ບໍລິການນັກທ່ອງທ່ຽວ ທີ່ໄດ້ເປີດບໍລິການໃນປີ 2024 ລວມມີເຮືອແພ 10 ຫ້ອງນອນ, ຣີສອດຈຳນວນແປດຫຼັງ, ເຊິ່ງການບໍລິການແມ່ນຄ້າຍຄືກັບເຮືອແພຢູ່ຕາມສາຍນ້ຳລີກ ທີ່ມີແຂກມາທ່ຽວສາມາດເອົາອາຫານເຂົ້າມາປຸງແຕ່ງໄດ້ໂດຍບໍ່ເສຍຄ່າບໍລິການໃດໆ. ມັກຮັກໃນການທ່ອງທ່ຽວ, ເຄີຍພາແຂກພາຫຍັງມາທ່ຽວຕະຫຼອດຫັ້ນນະ, ກໍເລີຍວ່າ ໂອ້ ຢາກມີເປັນຂອງຕົວເອງຫັ້ນນະ, ກໍເລີຍມາ. ຫຼັງຈາກທີ່ວ່າເຮັດທຸລະກິດສ່ວນໂຕຢູ່ແຂວງບໍລິຄຳໄຊ ແລ້ວກໍຂຶ້ນມາເຮັດທ່ອງທ່ຽວ. ການບໍລິການເຮົາກໍຄື ເຮົາ 600,000 ກີບ ເຮົາລ້ຽງອາຫານເຊົ້າເປັນບຸບເຟ ເຈົ້າ, ຢູ່ເທິງບົກ. ທາງເຮືອນແພເຮົານີ້ສາມາດເອົາອາຫານ ຫຼືວ່າເຄື່ອງດື່ມລົງມາກິນໄດ້. ແລ້ວຄັນວ່າເຂົາເຈົ້າບໍ່ທັນ ທາງເຮືອນແພເຮົາກໍມີເຮືອນຄົວ ແລ້ວກໍມີອາຫານໃຫ້ພ້ອມ. ແຕ່ວ່າເຂົາເຈົ້າສາມາດເອົາມາກິນໄດ້. ເຊົ້າກໍມີພະເພິ່ນມາບິນທະບາດຕອນເຊົ້າທຸກມື້ເຈົ້າ. ເຮືອນແພເຮົາຈະມີຫ້ອງນ້ຳຢູ່ເທິງຕົວ ໃນເທິງເນາະ, ບໍ່ມີໃນແພເຈົ້າ. ການບໍລິການເຮົາກໍຄື ເຮົາ 600,000 ກີບ ເຮົາລ້ຽງອາຫານເຊົ້າເປັນບຸບເຟເຈົ້າ, ຢູ່ເທິງບົກ. ເຂົາເຈົ້າເອີ້ນວ່າບໍລິການດີເນາະ, ວິວງາມຫັ້ນນະ ແລະ ລາຄາກະພໍດີຫັ້ນນະ. ບາງເທື່ອເຂົາເຈົ້າກໍເອົາແນວຢູ່ແນວກິນລົງມາກິນເອງໄດ້ ເປັນກັນເອງວ່າຊັ້ນຊະ. ເຄື່ອງຊົງເຄື່ອງສຽງ ບາງເທື່ອເຂົາເຈົ້າບໍ່ເອົາມາ ເຮົາກໍມີບໍລິການໃຫ້ຟຣີເຈົ້າ. ນັບແຕ່ມື້ເປີດບໍລິການຈົນເຖິງປັດຈຸບັນ, ເຫັນວ່າມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ມີຄວາມສົນໃຈມາພັກຜ່ອນເປັນຈຳນວນຫຼາຍ, ໂດຍສະເພາະນັກທ່ອງທ່ຽວຈາກປະເທດເພື່ອນບ້ານ ເຊັ່ນ ນັກທ່ອງທ່ຽວຈາກປະເທດໄທ, ຫວຽດນາມ, ສາທາລະນະລັດປະຊາຊົນຈີນ, ສາທາລະນະລັດເກົາຫຼີ ແລະ ເອີຣົບຈຳນວນໜຶ່ງ. ແລະ ຊ່ວງນີ້ເຮົາເຮັດສວນບັກແຕງ ເພື່ອເປັນອາຊີບເສີມໃຫ້ພະນັກງານ ມື້ໃດທີ່ວ່າບໍ່ມີແຂກເນາະ ຕອນເຊົ້າ ຈຳນວນໜຶ່ງເຂົາເຈົ້າກໍຈະໄປເຮັດສວນບັກແຕງ ແລ້ວກໍສົ່ງຂາຍຈີນ, ຍີ່ປຸ່ນເຈົ້າ. ເຂົາເຈົ້າໂທມາຈອງລ່ວງໜ້າກ່ອນເນາະ ກໍຄືເຮົາໄລ່ 600,000 ກີບ ຖ້າລູກຄ້າທີ່ໂທມາຈອງກ່ອນກໍຄືໄລ່ 550,000 ກໍວັນທຳມະດາ ຫຼືວ່າມີເທດສະການຕ່າງໆເຈົ້າ. ຫຼືວ່າເຮົາ ຫ້ອງໜຶ່ງເຮົາໃຫ້ນອນສອງຄົນເນາະ, ຄັນສົມມຸດວ່າເຂົາເຈົ້າເປັນຄອບຄົວ ເຮົາກໍສາມາດມີຕຽງເສີມ ມີໝອນ ມີຜ້າຫົ່ມໃຫ້ເຂົາເຈົ້າໄດ້ເຈົ້າ. ແຕ່ວ່າບໍ່ໄດ້ເສຍຄ່າ? ບໍ່ໄດ້ເສຍຄ່າຫຍັງເຈົ້າ, ຟຣີໂຕນີ້. ຂອບໃຈເດີທີ່ວ່າມາໃຊ້ບໍລິການເຮືອນແພສາຍນ້ຳລີກເຮົາເນາະ, ເພາະວ່າລູກຄ້າເຂົາເຈົ້າມາ ເຂົາເຈົ້າກໍເວົ້າຕໍ່ໆກັນວ່າ ເຮົາບໍລິການດີຢູ່ເຈົ້າ. ແລ້ວກໍຂອບໃຈທຸກຄົນທີ່ມາອຸດໜູນເຈົ້າ. ເຮືອແພແຫ່ງນີ້ມີຈຸດພິເສດຕ່າງຈາກເຮືອແພບ່ອນອື່ນ ຄື ນອກຈາກການບໍລິການການທ່ອງທ່ຽວແລ້ວ, ຍັງໄດ້ເຮັດສວນໝາກແຕງເຂົ້າສາຍພັນເກົາຫຼີ ແລະ ຈີນ ເພື່ອສ້າງລາຍຮັບໃຫ້ກັບພະນັກງານໃນເວລາທີ່ບໍ່ມີແຂກມາທ່ອງທ່ຽວ. ມື້ໜຶ່ງສາມາດເກັບໝາກແຕງເຂົ້າປ້ອນຕະຫຼາດໄດ້ປະມານ 50 ຫາ 60 ກິໂລ, ສະເລ່ຍເດືອນໜຶ່ງສ້າງລາຍຮັບໄດ້ປະມານ 30 ຫາ 40 ລ້ານກີບ.